ໂຕນີ້ແມ່ນອັນນ່າ ສວນໄມ້ ໜໍ່ໄມ້ຝຣັ່ງເນາະ. ກະຊິປະມານນີ້ ເບິ່ງ ຢູ່ໃສລະ? ນີ້ເດ້ ນີ້ເດ້ ສວນໜໍ່ໄມ້ຝຣັ່ງ. ກົກມັນກະຊິປະມານນີ້ ອອກມາປະມານນີ້. ລັກສະນະມັນກະຊິແບບນີ້ ຕົ້ນນີ້ຕົ້ນມັນແກ່ເນາະ ມັນກະຊິມີໝາກອອກມາປະມານນີ້. ໂຕນີ້ນີ້ສວນຂອງໝາກເລັ່ນທີ່ເຂົ້າໄປເມື່ອກີ້ນີ້. ສະພາບລວມກະຊິປະມານນີ້ເນາະ. ຄົນກະມາທ່ຽວຫຼາຍເດ້ ສະຫວັນ ອັນນັ້ນເຂົາຮ້ອງວ່າຫຍັງເກາະ ກະເສດອໍແກນິກບ້ານເຮົາເດ້. ເສຍນຳທາງເພິ່ນກະເດ້ ເພິ່ນກະມາເດ້ ເສຍນຳທາງເພິ່ນ. ມັນກະເປັນສວນແຫຼ່ງທ່ອງທ່ຽວ ຄົນເຂົ້າມາສຶກສາຄວາມຮູ້ ມາເບິ່ງເນາະ ກະຊິປະມານນີ້. ນີ້ ໂຕນີ້ອີກເປັນອີກສວນ ໜ້າຈະເປັນສະຫຼັດເນາະ. ອັນນີ້ກະສົງໄສຄືກັນເດ້ ເພາະວ່າກະບໍ່ຮູ້ເນາະ ເພາະວ່າເຈົ້າຂອງເພິ່ນກະບໍ່ໄດ້ມາແນະນຳ ມີແຕ່ເພິ່ນປ່ອຍໃຫ້ແຂກເຂົ້າມາທ່ຽວຊົມເນາະ. ໂຕນີ້ແມ່ນເປັນແປງທີ່ລົງໃໝ່. ໂຕນີ້ອາດຈະເປັນຜັກຊະນິດໜຶ່ງທີ່ເພິ່ນໄດ້ຕັດໄປແລ້ວປະມານນັ້ນເນາະ. ໂອ້ຍ ຫຼາກຫຼາຍ ຫຼາກຫຼາຍພີ່ນ້ອງ. ນີ້ ກວ້າງແຮງຂະໜາດໂຕນີ້ ກະຊິປະມານດຽວເນາະ. ແຕ່ໂຕນີ້ຖືວ່າເປັນຕຽມຊິສົ່ງອອກລະ ຄິດວ່າມັນແກ່ເບິດແລ້ວເດ້ນີ້ ພ້ອມຈຳໜ່າຍໄດ້ລະ. ນີ້ ໂອ້ ສຸດຍອດເລີຍ. ສຸດຍອດ ສຸດຍອດພີ່ນ້ອງ. ຢູ່ເມືອງລາວເຮົາກະຈະເລີນລະເດ້. ນີ້ ຄວາມກວ້າງໂຕນີ້ຊິປະມານຢູ່ໝ່ອງ 50 ຄູນ 50 ຫຼືວ່າ 50 ຄູນ 40 ປະມານນີ້ເນາະ. ເປັນຕົວກວ້າງພິເສດເລີຍໂຕນີ້. ມາເບິ່ງໂຄງສ້າງແຜນຜັງຂອງເຂົາ. ນີ້ ເຂົາກະຊິມີເຫຼັກເຮັດເປັນຫ້າງເນາະ. ສູງກະຊິປະມານ ໜຶ່ງ ສອງ ສາມ ສີ່ ສູງກະຊິປະມານ 80 ເຊັນ. ໂອ້ຍ ໂຄດງາມເລີຍພີ່ນ້ອງ. ລະບົບການໃຫ້ນ້ຳ ທຸກແປງຄືກັນໝົດເລີຍເນາະ. ຈົບແລ້ວຢູ່ສວນໂຕນີ້ ອອກໄປເບິ່ງສວນຕໍ່ໄປເລີຍ. ເກັບໃຫ້ມັນສຸດຄຸ້ມເລີຍ. ນີ້ເບິ່ງວິວບ້ານເຂົາ. ພູປາກຊ່ອງບໍລິເວນເດີນີ້ເດີ. ລືມແນະນຳເວີຍວ່າຢູ່ຈຸດໃດເນາະ. ນີ້ ປາກຊ່ອງບໍລິເວນຢູ່ຈຳປາສັກນີ້ລະ ປາກຊ່ອງເມືອງໜາວນີ້ລະ. ນີ້ ແຫຼ່ງທ່ອງທ່ຽວຂອງປະເທດລາວທາງໃຕ້ເດີ. ຖ້າໃຜມີໂອກາດ ມັກສົນໃຈ ຢາກສຶກສາ ມາຮຽນຮູ້ເອົາຂໍ້ມູນ ລົງມາຫາທ່ຽວຊົມເບິ່ງໄດ້ນີ້. ນີ້ ແປງນີ້ແປງຕໍ່ໄປ ໂຕນີ້ໜ້າຈະເປັນຜັກກາດເນາະ. ຊິຖາມຂ້ອຍ ຂ້ອຍກໍບໍ່ຮູ້ຄືກັນ ຂ້ອຍກໍສົງໄສຄືກັນ. ໂຕນີ້ມັນແກ່ນີ້ ຖືວ່າແປງໂຕນີ້ຖືວ່າກຽມພ້ອມສົ່ງອອກໄດ້ລະ. ແປງນີ້ກໍຂະໜາດດຽວກັນ ໂຕນີ້ກັບແປງໂຕເມື່ອກີ້ນີ້. ໂອ້ຍ ສຸດຍອດເລີຍພີ່ນ້ອງ. ເອົາ ອອກຈາກແປງນີ້ມາແປງນີ້ຕໍ່ໄປອີກ. ແບບນີ້ ແບບນີ້ ຈະຕ່ອຍ ນີ້ຕ່າງປະເທດເພິ່ນເຂົ້າມາເດ້ນີ້ ບໍ່ທຳມະດາເດ້. ຍາວເລີຍແລ້ວເວີຍ. ບໍ່ ໂຕນີ້ຂ້ອຍສຶກສາຢູ່ ຕັດຕໍ່ນີ້ ໂຫຼດໂປຣແກຣມມາຢູ່. ໂອ້ຍ ຖາມຂ້ອຍນີ້ ແມ່ນບໍ່ ອັນນັ້ນບໍ່ ເຂົາວ່າແນວນັ້ນ. ເພາະວ່າຄວາມຈຳໂທລະສັບຂ້ອຍມັນໜ້ອຍ ຂ້ອຍກໍເລີຍບໍ່ພາເອົາເຂົ້າ. ຄວາມໝາຍ ເຮັດໄດ້ກະລືບ ເຮັດໄດ້ກະລືບ ລົງໄດ້ກະລືບໄປຈັ່ງຊັ້ນເດ້. ໂອ້ ຖືວ່າຕັດຕໍ່ເຂົາເລີຍແມ່ນບໍ່? ຮ້ອນ ທາງໃນຮ້ອນໃດ໋ ເອົາ ທາງໃນເອົາ. ໂອ້ ເບິ່ງເພິ່ນດີໃຈ ເພິ່ນເຫັນຜັກກະເສດກໍງາມ ເຫັນບໍ່? ໂອ້ ຍິ້ມເລີຍຢູ່. ແມ່ນໆໆ ງາມຫຼາຍ. ນີ້ ແປງຕໍ່ໄປໂຕນີ້ ເພິ່ນກໍເຮັດເປັນລັກສະນະດຽວເນາະ. ໂຕນີ້ຖືວ່າເປັນອີກຊຸດໜຶ່ງ ຊຸດນີ້ຖືວ່າແກ່ແລ້ວ ກຽມພ້ອມຈຳໜ່າຍ ໂຕນີ້ກໍໄດ້ ກຽມພ້ອມສົ່ງອອກ. ພຸ້ນເດ ນາຍຊ່າງເພິ່ນຢູ່ເບື້ອງນັ້ນ ບໍ່ແມ່ນ ຫ້ອງວິຊາການ ວິຊາການເພິ່ນ. ໂອ້ ໂອ້ ໃສ່ກຸບ ໂອ້. ຈະມັນໃຫຍ່ ໂອ້ ເບິ່ງຕິລະ ແຂກເຂົ້າມານີ້ ຫຼາກຫຼາຍ ມີແຕ່ຄົນລາວເດ້ນີ້. ໂອ້ຍ ພີ່ນ້ອງເອີຍ ເບິ່ງຕິລະ. ໂຕນີ້ນີ້ມີຮູບປັ້ນມືເນາະ ເພິ່ນນົບສະບາຍດີກັບນົບຂອບໃຈເດ້ນີ້ ເອກະລັກຂອງພາມເພິ່ນ ເຫັນບໍ່? ເຫັນບໍ່?